ເອົາໃຫ້ເຈົ້າ ເອົາເຄື່ອງ FC ບ່າວແມັກນະທຸກຄົນນະ. ເອົາອີກ ມາ ແຈກເລີຍທຸກຄົນ. ເອົາ ແຕ່ມາເອົາ ນີ້ແຈກເຄື່ອງເສື້ອຜ້າຂອງ FC ບ່າວແມັກເພິ່ນຝາກມາໃຫ້ນະທຸກຄົນນະ. ເອົາ ນີ້ແຫຼະທຸກຄົນ ເຮືອນເພິ່ນເນາະ ເຮືອນແມ່ເພິ່ນ ທີ່ວ່າບ່າວໂກ້ຖ່າຍໃນມື້ກ່ອນນະທຸກຄົນເນາະ ກໍຍັງຄືເກົ່າຄືເດີມທ່ານຜູ້ຊົມເອີຍ. ເຮັດນາຢູ່ບໍ່? ປີນີ້ໄດ້ຫຼາຍບໍ່ປີນີ້? ບໍ່. ປະມານຈັກສອບ? 10 ສອບ. 10 ສອບ. ອໍ ໂທ້ ໄດ້ທຸກຄົນເນາະ ຕອນນີ້ກະໄດ້ເຄື່ອງຮຽບຮ້ອຍນະທຸກຄົນນະ ມີມາມ່າ ແລ້ວກະ ເຄື່ອງມືສອງ ທີ່ວ່າບ່າວແມັກເພິ່ນເອົາມາໃຫ້ນະທຸກຄົນນະ ໄວ້ແຈກ. ໄປ ດຽວເຮົາໄປເຂົ້າໄປແຈກ. ເອົາ ຂໍຂອບໃຈຫຼາຍເດີ ຂອບຂອບໃຈຫຼາຍໆ ເດີ ເນາະ ນົບເລີຍ. ຂໍໃຫ້ທາງພະອາຈານ ພະອາຈານ ທາງຝັ່ງໄທ ທີ່ມອບ ແລ້ວກະທາງບ່າວແມັກ ທີ່ມອບ ແລ້ວ ທາງບ່າວແມັກມອບເຄື່ອງເສື້ອຜ້າບໍ? ມອບເຄື່ອງເສື້ອຜ້າ. ກ້າວເຂົ້າເດືອນໜາວ ຜູ້ບ່າວຕາຣຽງນ້ຳຕາຫຼັ່ງ ຫວນຄິດຮອດຄວາມຫຼັງ ສຳພັນຮັກໝັ້ນເຮົານີ້ ຍາມນ້ອງຈາກໄປ ວ່າບໍ່ນານເກີນ 3 ປີ ສ້າງອາຊີບໃຫ້ຕົນມີ ແລ້ວຈຶ່ງກັບມາແຕ່ງງານ ງານເທດສະການ ບຸນຊ່ວງເຮືອແພດັກທຶງປີກ່ອນ ນ້ອງກໍຍັງໄດ້ເວົ້າວອນ ໃຫ້ອ້າຍລໍບໍ່ນານດອກນາ ອ້າຍສຸດດີໃຈ ນ້ອງໃຫ້ຄຳໝັ້ນສັນຍາ ແຕ່ແລ້ວນ້ອງກໍລືມລາ ນັ່ງເສົ້າໂສກາຄອຍນ້ອງທຸກວັນ ງານບຸນຈະນຳນາ ດຸໂກຕົງໄມເລ ໂຍນກະເດີຍໄມເລີນາ ເລີເຮີດາກຈຶ່ງບູດໄຫ້ ບັນເໝາະເຈີກະໄມ ໂຍນໂຮນໄມຫຸ່ນຕວງບັງ ໄມເລີກສືບສາງໂລອອກເອີຍ ບ່າວຕາຣຽງປະງາຍນາກໍຕ້ອງໄມເລ ງານບຸນປີນີ້ ອ້າຍຍັງຄອຍນ້ອງຢູ່ ຈົ່ງຄືນເຖີດແມ່ຍອດຊູ ຄືນມາສ້າງດາກທຶງເມືອງເຮົາ ພີ່ນ້ອງຫ່ວງໃຍ ຢ້ານນ້ອງໄປຫຼົງທາງມົວເມົາ ຄືນສືບສານ ປະຢັດນ້ຳມັນ ແດ່ເຍົາ ວ່າປະຢັດນ້ຳມັນ ວ່າຈັກ ຄົນ ນີ້ຍັງຄອຍ. ງານບຸນຈະນຳນາ ດຸໂກຕົງໄມເລ ໂຍນກະເດີຍໄມເລີນາ ເລີເຮີດາກຈຶ່ງບູດໄຫ້ ບັນເໝາະເຈີກະໄມ ໂຍນໂຮນໄມຫຸ່ນຕວງບັງ ໄມເລີກສືບສາງໂລອອກເອີຍ ບ່າວຕາຣຽງປະງາຍນາກໍຕ້ອງໄມເລ ງານບຸນປີນີ້ ອ້າຍຍັງຄອຍນ້ອງຢູ່ ຈົ່ງຄືນເຖີດແມ່ຍອດຊູ ຄືນມາສ້າງດາກທຶງເມືອງເຮົາ ພີ່ນ້ອງຫ່ວງໃຍ ຢ້ານນ້ອງໄປຫຼົງທາງມົວເມົາ ຄືນສືບສ້າງແດ່ເດີນົງເຍົາ ບ່າວຕາຣຽງຄົນນີ້ຍັງຄອຍ. ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນນະບົດ ສປປ ລາວ ເນາະ ທ່ານຜູ້ຊົມເນາະ. ມື້ນີ້ເອງກະ ບ່າວໂກກະໄດ້ເດີນທາງກັບທີມງານເນາະ ມາແຈກເຄື່ອງ ຫຼືວ່າເສື້ອຜ້າທີ່ບ່າວແມັກເພິ່ນຝາກມາໃຫ້ເນາະທຸກຄົນເນາະ. ແຕ່ວ່າດົນໆແລ້ວເນາະທຸກຄົນ ທີ່ວ່າບ່າວໂກບໍ່ໄດ້ມາແຈກເນາະທຸກຄົນເນາະ ບໍ່ທັນມາແຈກ ກໍເລີຍວ່າມື້ນີ້ໄດ້ມີໂອກາດກັບທີມງານເນາະທຸກຄົນນະ ມາກັບມີບ່າວເຈັບ ແລ້ວກໍບ່າວອານົງເນາະທຸກຄົນເນາະ ມານຳກັນເນາະ. ແລ້ວກໍຊິມາແຈກເສື້ອຜ້າເປັນມື້ໜຶ່ງມື້ສອງເນາະທຸກຄົນ. ນີ້ແຫຼະເສື້ອຜ້າເນາະທຸກຄົນ ນີ້ເຕັມກະເປົາເລີຍນີ້ ເພາະວ່າຊິເປັນໂສ້ງ ຫຼືວ່າເສື້ອແຂນຍາວ ໂສ້ງຂາສັ້ນກໍມີເນາະທຸກຄົນນີ້ ໃຫ້ແມ່ເພິ່ນຢູ່ນີ້. ໃນມື້ກ່ອນທີ່ວ່າບ່າວໂກມາກໍເຄີຍຖ່າຍໝ່ອງນີ້ເນາະທຸກຄົນເນາະ ເຄີຍຖ່າຍເທື່ອໜຶ່ງໝ່ອງນີ້ ໃນເດືອນຫຼັງນະທຸກຄົນນະ. ມື້ນີ້ກໍມາອີກຄັ້ງເນາະ ມາເບິ່ງເຮືອນຊານບ້ານຊ່ອງເພິ່ນແຫຼະ ຢູ່ບ້ານທົ່ງຫວາຍ ເມືອງທ່າແຕງ ແຂວງເຊກອງເດີທ່ານຜູ້ຊົມເດີ. ດຽວເຮົາເຂົ້າໄປສຳພາດໄປເບິ່ງເພິ່ນເລີຍເນາະ ວ່າອາຍຸຂອງເພິ່ນ ຫຼືວ່າຊື່ຂອງເພິ່ນຈັ່ງໃດເນາະທ່ານຜູ້ຊົມເນາະ. ໄປ ດຽວເຮົາໄປເບິ່ງນຳກັນເລີຍ. ນີ້ແຫຼະທຸກຄົນ ເຮືອນເພິ່ນເນາະ ເຮືອນແມ່ເພິ່ນ ທີ່ວ່າບ່າວໂກຖ່າຍໃນມື້ກ່ອນນະທຸກຄົນເນາະ ກໍຍັງຄືເກົ່າຄືເດີມທ່ານຜູ້ຊົມເອີຍ. ນີ້ ແຕ່ວ່າປີນີ້ເພິ່ນຈະຂັບແນ່ເນາະ ປີກາຍເພິ່ນກໍຂັບແຫຼະທຸກຄົນ. ໂຕ ນີ້ ເຮືອນຫຼັງຕີນີ້ກໍແມ່ນເຮືອນຄອບຄົວໜຶ່ງນະທຸກຄົນເດີ. ນີ້ກໍແມ່ນເຮືອນຫຼັງໜຶ່ງເນາະ. ປ້າໂທ້ ເບິ່ງຕິ ເຮືອນຊານບ້ານຊ່ອງເພິ່ນທຸກຄົນເອີຍ. ພີ້ ຢູ່ບ້ານທົ່ງຫວາຍເດີທຸກຄົນເດີ. ເບິ່ງເສົາເຮືອນນີ້ທຸກຄົນ ໂປ້ໂທ້ ເສົາເຮືອນນັ້ນນີ້ນະ ໂອ້ ເຫັນບໍ່ ນີ້ ປ້າໂທ້. ກະນີ້ແຫຼະວິຖີຂອງຊົນນະບົດນະທຸກຄົນເນາະ ເຮືອນຊານບ້ານຊ່ອງເຂົາເຈົ້າ. ດຽວເຮົາເຂົ້າໄປສຳພາດເພິ່ນເລີຍເນາະ ທ່ານຜູ້ຊົມເນາະ ວ່າເພິ່ນຊື່ຈັ່ງໃດ ແລະ ອາຍຸຈັກປີເນາະທຸກຄົນເນາະ ມີລູກມີຫຼານບໍ່? ໄປທຸກຄົນ. ຢູ່ເຮືອນສີ່ຄົນບໍ່? ແມ່ນ. ນີ້ເນາະທ່ານຜູ້ຊົມ ເຮືອນເພິ່ນ. ເອົາ ຜົວເດ ໄປໃສຜົວ? ໄປຫາກິນ. ໂອ້ ຜົວໄປຫາກິນ. ແມ່ນ. ບັດລູກເດບັດນີ້? ລູກໄປຮຽນໜັງສື. ອໍ ລູກໄປຮຽນ. ແມ່ນ. ໂອ້ ນີ້ແຫຼະທ່ານຜູ້ຊົມ ເຮືອນຊານບ້ານຊ່ອງເພິ່ນ. ໃນມື້ກ່ອນທີ່ບ່າວໂກມາກັບບ່າວເຈັບເນາະທຸກຄົນເນາະ. ແມ່ນ. ຊ່ວງນັ້ນໜ້າຕາລາວດຳເດ້. ບໍ່ໄດ້ໄປກັບຜູ້ຢູ່ກວ່າຈັກ. ແມ່ນ. ນີ້ເຮືອນຊານປະມານນີ້. ນີ້ໝ່ອງຢູ່ນີ້ດິນຂອງເຈົ້າເອງບໍ່ ຫຼືດິນເຂົາ? ດິນເຮົາເອງ. ດິນເຮົາເອງ. ອໍ ເຮັດໄຮ່ເຮັດນາຢູ່ບໍ່? ເຮັດ. ປີນີ້ໄດ້ຫຼາຍບໍ່ປີນີ້? ບໍ່. ປະມານຈັກສອບ? 10 ສອບ. 10 ສອບ. ແມ່ນ. ອໍ ໂທ້ ໄດ້ແຕ່ 10 ສອບ. ນາເດ ບໍ່ໄດ້ເຮັດບໍ່? ບໍ່. ເຮັດແຕ່ໄຮ່. ແມ່ນ. ໂອ້ ນີ້ແຫຼະທຸກຄົນ ວິຖີຂອງຊົນເຜົ່າເນາະ ເພິ່ນບໍ່ໄດ້ເຮັດນາ ເຮັດແຕ່ໄຮ່. ຜົວ ແບບວ່າສວນກາເຟກໍເຮັດບໍ່? ສວນກາເຟ. ເຮັດ. ສວນກາເຟກໍເຮັດຄືກັນ. ສວນມັນເດ? ເຮັດ. ໄດ້ຫຼາຍບໍ່? ບໍ່. ໄດ້ຈັກລ້ານປີນີ້? 3-4 ລ້ານ. 3-4 ລ້ານ. ນີ້ທຸກຄົນ ເຮືອນຊານບ້ານຊ່ອງເພິ່ນ ບ້ານທົ່ງຫວາຍ ເມືອງທ່າແຕງ ແຂວງເຊກອງເນາະທຸກຄົນເນາະ. ເພິ່ນ ລູກຂໍອະນຸຍາດຖາມຊື່ແມ່ວ່າຊື່ຈັ່ງໃດ? ແລະ. ຊື່ແລະ. ແມ່ນ. ອໍ ຈັກປີແລະ? 30. 30 ປີ. ແມ່ນ. ຄິດວ່າ 31 ປີແລ້ວ ເພາະວ່າປີນັ້ນກະເຮົາໄດ້ຖ່າຍໃນປີ 2024 ກະໄດ້ 30 ອັນນີ້ກະ 30 ເທົ່າເກົ່າ 31 ຈະໄດ້ຄິດວ່າ ປີກາຍນີ້ 30 ປີນີ້ 31 ເນາະ. ແມ່ນ ແມ່ນ 31 ກະ 31. ຕອນແລງຜົວກໍມາບໍ່? ມາ. ນີ້ລະເຮືອນຊານເພິ່ນ. ອັນນີ້ລູກຢາກຖາມວ່າເຮືອນນີ້ແມ່ເຮັດໄດ້ຈັກປີແລ້ວ ຈື່ບໍ່? ຈື່. ປະມານຈັກປີ? 10 ປີ. 10 ປີລະ? ແມ່ນ. ອໍ ໂທ້ ອີກລະ ຄິດວ່າ 11 ປີແລ້ວ. ເຂົາກໍເບິ່ງຢ່າງ 10 ປີ ກໍຍັງ ເບິ່ງທີ່ເສົາທຸກຄົນ ເສົານ້ອຍໆ ເສົາແຕງພີ່ນ້ອງ ເສົານ້ອຍໆໜຶ່ງເນາະ. ກາງເວັນກໍພັກຢູ່ນີ້ບໍ່? ແມ່ນ. ກິນເຂົ້າມື້ໜຶ່ງຈັກຄາບ ສາມຄາບບໍ່? ສອງ ສອງກໍມີ ສາມກໍມີ. ໂອ້ ອີງຕາມເນາະ ຕາມມີເນາະ. ແມ່ນ. ນີ້ແຫຼະທຸກຄົນ ເຮືອນຊານບ້ານຊ່ອງເພິ່ນເນາະ ຢູ່ບ້ານທົ່ງຫວາຍ ຊື່ແລະບໍ່? ແມ່ນ. ອາຍຸ 31 ປີແລ້ວ. ບັດຜົວຈະໄດ້ຊື່ຈັ່ງໃດ? ບໍ. ຊື່ບໍ? ແມ່ນ. ຊື່ບໍ. ອໍ ບໍ່ມີ ຍາກ ຍາກປາກໝອງນະ. ນີ້ແຫຼະທຸກຄົນ ເຮືອນຊານເພິ່ນ ແຕ່ລະມື້ເດ ກັບໄປເຮັດຫຍັງນີ້? ໄປເຮັດວຽກຢູ່ບໍ່ ແຕ່ລະມື້? ໄປຮັບຈ້າງຢູ່ບໍ່? ເຮັດ ຮັບຈ້າງ ເສຍຫຍ້າເຮົາເອງ. ຮັບຈ້າງເຂົາແດ່ເນາະ. ແມ່ນ. ດຽວນີ້ເຂົາຈ້າງເທົ່າໃດດຽວນີ້? ມື້ລະ 7-80 ເຂົາຈ້າງ. ມື້ໜຶ່ງ 7-80 ປະມານ 100 ກວ່າບາດນະທຸກຄົນເນາະ. ໂອ້ ນີ້ແຫຼະທຸກຄົນ ເຮືອນຊານເພິ່ນ ເພິ່ນກະຢູ່ບ້ານທົ່ງຫວາຍ ກະຫາຮັບຈ້າງຄືກັນແຫຼະທຸກຄົນເອີຍນີ້. ເຂົ້ານ້ຳຕາມປາໄດ້ກະພໍກິນຢູ່ບໍ່? ບໍ່. ບໍ່ພໍ? ບໍ່. ໂອ້ ມື້ນີ້ທີມງານບ່າວໂກມາ ບໍ່ມີຫຍັງໃຫ້ ໃນປີກ່ອນທີ່ວ່າເຮົາມາກະຈື່ເຮົາຢູ່ບໍ່? ຈື່. ຈື່ບໍ່? ບໍ່ເຈັບ ຈື່ບໍ່? ຈື່. ນີ້ແຫຼະທຸກຄົນ ມື້ນີ້ບ່າວໂກກໍມາອີກ ເອົາເຄື່ອງມາໃຫ້ ຄືເກົ່າ ເປັນເຄື່ອງຈາກ FC ຈາກລຸງແມັກເພິ່ນຝາກມາໃຫ້ນະທຸກຄົນນະ. ຈາກຝັ່ງໄທເພິ່ນຝາກມາໃຫ້. ແມ່ນ ໃນມື້ກ່ອນກະ FC ລຸງແມັກຄືກັນເນາະ ເພິ່ນຝາກມາໃຫ້ທາງບ່າວໂກ ບ່າວໂກກະມາແຈກໃຫ້ແມ່ເພິ່ນຢູ່ທາງບ້ານທົ່ງຫວາຍນະທຸກຄົນເນາະ. ມື້ນີ້ກໍມາແຈກອີກຄັ້ງເນາະ ມາແຈກເປັນເສື້ອຜ້າ ຫຼືວ່າເຄື່ອງມືສອງທີ່ຍັງໃຊ້ໄດ້ຫັ້ນແຫຼະ ເອົາໄປແບ່ງກັນໃຫ້ລູກແດ່ ໃຫ້ຫຼານແດ່ເດີແມ່ເດີ. ໂດຍ ໂດຍ. ດຽວເຮົາກໍຊິເອົາເຄື່ອງນະທຸກຄົນເນາະ ໃຫ້ເພິ່ນຂຶ້ນເທິງກ່ອນບໍ່? ເອີ ໄປຂຶ້ນເຮືອນນະເບິ່ງ ຂຶ້ນເບິ່ງເທິງເຮືອນ ຂຶ້ນເທິງເຮືອນ. ໂອ້ ນີ້ທຸກຄົນ ເຮືອນຊານເພິ່ນ. ນີ້ແຫຼະທຸກຄົນ ເຮືອນຊານເພິ່ນນະ. ໂທ້ ເນາະ ເຮືອນຊານບ້ານຢູ່ເພິ່ນ ມີໄຟບໍ່? ມີ. ເອີ ຂຶ້ນກ່ອນເຈັບ ຂຶ້ນເລີຍ ຂຶ້ນກ່ອນເລີຍ. ຂຶ້ນບໍ່? ເອີ ຂຶ້ນໄດ້ບໍ່? ໄດ້ ໄດ້. ຂໍອະນຸຍາດເດີ. ດຽວຊິຂຶ້ນເບິ່ງເນາະທຸກຄົນເນາະ ນີ້. ທາງນັ້ນກໍເຮືອນຄົວບໍ່? ແມ່ນ. ບ່ອນແຕ່ງກິນເພິ່ນຢາກລຸເບິດເດີພີ່ນ້ອງ. ໂອ້ ໜຶ້ງເຂົ້າກໍຢູ່ນີ້ບໍ່? ແມ່ນ. ໂອ້ ນີ້ທຸກຄົນ ເພິ່ນໜຶ້ງເຂົ້າຢູ່ບ່ອນນີ້ ນ້ຳກິນບໍ່ນະ? ແມ່ນ. ເອົາລູກບໍ່ນະ? ແມ່ນ. ໂອ້ ບໍ່ໃສ່ເສື້ອເນາະ. ດຽວເອົາເສື້ອມາໃຫ້ເພິ່ນໃສ່ ໜ້າຈະມີຢູ່ເຄື່ອງເດັກນ້ອຍ. ມັນຢາກດຳເບິດແລ້ວພີ່ນ້ອງ. ຍາມຝົນບໍ່ປຽກບໍ່? ຮົ່ວບໍ່? ປຽກ ມື້ວານກໍນອນບໍ່ໄດ້ ປຽກໝົດ. ປຽກເບິດ ມື້ວານປຽກ. ມື້ວານກໍຝົນຕົກເນາະ. ຝົນຕົກແຮງ. ປຽກເບິດບໍ່? ມື້ວານປຽກ. ແຖວນີ້ນີ້ປຽກເບິດເລີຍເນາະ. ໝົດ ແຖວນີ້ກໍປຽກ ແຖວນີ້ ນອນບໍ່ໄດ້. ເທິງໆກໍເອົາຜ້າບັດມາມຸງແດ່ເນາະ ເທິງຜ້າບັດ ເທິງຫຍ້າ ຫຍ້າຫຍັງຄື ໃບຫຍັງ? ໃບມະຂອ. ໃບມະຂອ. ໂອ້ ປ້າ ກະດັງໄຟເພິ່ນດຳເບິດເດີພີ່ນ້ອງ. ດຳເບິດເລີຍເດ້. ລະວັງເດີ. ແມ່ຖາມແດ່ ເດືອນໜຶ່ງແມ່ເສຍຄ່າໄຟຈັກເທົ່າໃດ? 25 ເດືອນໜຶ່ງ. ເອົ້າ ໄຕ່ດອກດຽວນີ້ໄດ໋. ໄຕ່ລວມເລີຍ. ກັບໃຜ? ກັບອ້າຍຂ້ອຍ ແລ້ວກໍນ້ອງ. ໂອ້ ເຮືອນທາງຂ້າງຫັ້ນບໍ່? ແມ່ນ. ສະແດງວ່າເຮືອນທາງຂ້າງນີ້ພີ່ນ້ອງເນາະ. ແມ່ນ. ເສຍນຳກັນເນາະ. ເອີ ເສຍນຳກັນ. ເພາະວ່າແບ່ງກັນເສຍແຕ່ລະເດືອນ ແຕ່ລະເດືອນ. ແມ່ນໆ. ແບ່ງກັນເສຍບໍ່? ເອື້ອຍເດ້ ເພາະວ່າເອື້ອຍໃຊ້ແຕ່ດອກດຽວ. ແຕ່ກັນຈາ ນີ້ແຫຼະທຸກຄົນ ເຮືອນຊານບ້ານຊ່ອງເພິ່ນເນາະ. ໂອ້ ໂທ້ ນີ້ ກໍບ່າວໂກໄປເອົາເຄື່ອງມາໃຫ້ເລີຍ. ເອີ ເຮືອນກະດົນແລ້ວເນາະ 10 ປີພຸ້ນແລ້ວເນາະ. ນ້ອຍເດ້ນີ້ ນ້ອຍເດ້. ລາວເອົາ ນ້ອຍໆ ນີ້ ຢູ່ໃນນີ້ ເບິ່ງໆ ນີ້ ເບິດສີ່ຄົນຫ້າຄົນບໍ່? ສີ່ ສີ່ຄົນ. ທັງໝົດ ທັງໝົດສີ່ບໍ່ ຫຼືວ່າເຈັດ? ລູກຈັກຄົນ? ລູກສອງ. ລູກສອງຄົນ. ໂອ້ ນອນຢູ່ນີ້ເລີຍບໍ່? ນອນນຳກັນເລີຍ. ແມ່ນ ນອນນຳກັນ. ໂອ້ ທຸກຄົນ ນີ້ ບ່ອນນອນເພິ່ນເນາະ ບ່ອນນີ້ເນາະ. ອັນນັ້ນບ່ອນຂີ້ໄຟບໍ່ນະ? ແມ່ນ. ໂອ້ ທຸກຄົນເບິ່ງບ່ອນຂີ້ໄຟ ບ່ອນເຮັດ ຢູ່ເຮັດກິນຂອງເພິ່ນເນາະ. ຖ້ວຍບ່ວງໃສ ບໍ່ເຫັນ ກັບ ກໍວ່າໝອນຕໍ່ ຢູ່ກໍຕ້ອງໄປງານເຂົາໃຫ້ ຖ້ວຍບ່ວງ ຖ້ວຍບ່ວງກໍບໍ່ມີ ມີແຕ່ສ່ຳນັ້ນ. ນີ້ລະມາເຂົ້າໄວ້ຢູ່ພຸ້ນ ບ່ວງກໍບໍ່ມີ. ນີ້ແຫຼະທຸກຄົນ ບັດເຮັດກິນເດ້ ເຮັດກິນເດ້ບັດນີ້ ກິນຢູ່ນີ້ເລີຍບໍ່? ແມ່ນ ກິນຢູ່ນີ້. ອໍ ລູກຈະຮຽນ ປໍໃດລະ? ປໍ 3 ປໍ 4 ປໍ 3 ປໍ 4. ອໍ ນີ້ແຫຼະທຸກຄົນ ເຮືອນຊານບ້ານຊ່ອງ ຍາມຝົນກໍຮົ່ວແລ້ວເນາະ. ແມ່ນ. ໂທ້ ນີ້ທຸກຄົນເບິ່ງກະດານໄຟເພິ່ນ ໂທ້ ຈົນດຳເບິດເລີຍ ເຫັນບໍ່? ກະດານໄຟນີ້ກໍດຳເບິດ ມຸ້ງບໍ່ນີ້? ໂອ້ ບໍ່ແມ່ນ ບໍ່ແມ່ນ ແຜ່ນກັງ. ໂອ້ ເອົາມາອັນນີ້ເອົາເນາະ ພີ່ນ້ອງ. ນີ້ເບິ່ງທຸກຄົນນີ້ 10 ກວ່າປີ ເບິ່ງເອົາເດີ ເປົາໃບໝາກຂໍ ເຮັດໄຮ່ ເຮັດໄຮ່ໄດ້ຫຼາຍບໍ່? ໄດ້ຫຼາຍສອບບໍ່? ບໍ່ ບໍ່. ອໍ ເຮັດໜ້ອຍດຽວບໍ່ຈັກ? ເຮັດຫຼາຍ ຫາກເຂົ້ານີ້ມັນບໍ່ງາມ. ເຂົ້າບໍ່ງາມ. ເຂົ້າບໍ່ງາມ. ແມ່ນ. ນີ້ແຫຼະທຸກຄົນ ເຮືອນຊານບ້ານຊ່ອງເພິ່ນເນາະ ກໍຢູ່ກັບລູກເພິ່ນ ນີ້ແມ່ນເບິດບໍ່? ບໍ່ແມ່ນ ມີແຕ່ຜູ້ນັ້ນບໍ່? ເອີ. ອໍ ບ່ອນອີສັກ ນີ້ ນີ້ບໍ່? ແມ່ນ. ໂອ້ ນີ້ໆ ທຸກຄົນນີ້ ນີ້ມານັ່ງນຳແມ່ນີ້ໄວ້ ນີ້ດອກຊົງເອົາ ນີ້ມານັ່ງນຳແມ່ ນີ້ດອກມາຊົງເອົານຳແມ່ແຕງ. ອ້າຍເຮັດຫຍັງໄປ? ຊົງເອົາດອກ ໄປ ໄປກັນນີ້ ຢ່າຕ້ອງ ງາມເລີຍ ຈັກປີແລ້ວ? ປະມານຈັກປີແລ້ວ? ຈັກປີແລ້ວເນາະ? 10 ປີ. 10 ປີ. ແມ່ນ. ປີແລ້ວ ຜູ້ຍິງເນາະ? ແມ່ນ. ເອົາໝວກອອກເບິ່ງ ໝວກອອກ ໝວກ. ໂອ້ ນີ້ທຸກຄົນ 10 ປີ ຊື່ຈັ່ງໃດລະ? ຊື່ຈັ່ງໃດລະ? ຊື່ຫຍັງ? ຮະ? ເປີ ໝຶກ ໝຶກ ປາໝຶກ ປາໝຶກ. ໂອ້ ຊື່ປາໝຶກ ຊື່ລູກປາໝຶກ. ໂອຊິ ໂອຊິ ປາໝຶກ ໂອຊິເນາະ. ແມ່ນ. ໂອ້ ນີ້ແຫຼະທຸກຄົນ ມື້ນີ້ກະມາກັບທີມງານນະທຸກຄົນນະ ກໍເອົາເສື້ອຜ້າມາໃຫ້ເພິ່ນ ແມ່ນ FC ລຸງແມັກເພິ່ນຝາກມາແຕ່ດົນ ແລ້ວກໍບ່າວແມັກເພິ່ນແດ່ຝາກມາໃຫ້ບ່າວໂກເນາະ ບ່າວໂກກໍເລີຍມາແຈກໃຫ້ພີ່ນ້ອງທາງຊົນນະບົດ ຫຼືວ່າທາງບ້ານທົ່ງຫວາຍເນາະ ເມືອງທ່າແຕງ ແຂວງເຊກອງ ທຸກຄົນເອີຍ. ແມ່ເພິ່ນນີ້ແຫຼະ ໂຕ ນີ້ ບ້ານຊາດບ້ານຢູ່ເພິ່ນ ປະມານນີ້ເລີຍພີ່ນ້ອງ. ດຽວເຮົາເອົາເຄື່ອງມາເດີ ເອົາໃຫ້ເຈົ້າ ເອົາເຄື່ອງ FC ບ່າວແມັກນະທຸກຄົນນະ ເອົາອີກ ມາ ໄປແຈກເລີຍທຸກຄົນ ເອົາ ແຕ່ມາເອົາ ນີ້ແຈກເຄື່ອງເສື້ອຜ້າຂອງ FC ບ່າວແມັກເພິ່ນຝາກມາໃຫ້ນະທຸກຄົນນະ. ເອົາ ຖາມວ່າຊື່ຈັ່ງໃດ? ໃຈ. ຊື່ຈັ່ງໃດ? ຊື່ຈັ່ງໃດເລີຍ? ຊື່ຈ້ະ? ກະເນີ. ຮະ? ກະເນີ. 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 ແມ່ນ. ໂອ້ ເອົາກ່ອນ ຖາມກ່ອນ ຢູ່ເຮືອນຈັກຄົນ? ຢູ່ເຮືອນ ປະມານຈັກຄົນ? ຫ້າຄົນ. ຫ້າຄົນ. ໂອ້ ອັນນີ້ກະ ໂສ້ງເດ້ນີ້ ບໍ່ມີເສື້ອເດ້. ໂສ້ງບໍ່? ແມ່ນ. ຈະເອົາໂຕນີ້ໃຫ້ລາວກໍໄດ້ ປ່ຽນເອົາ ເພາະວ່າມີແຕ່ໂສ້ງ ບໍ່ມີ. ດຽວ ຕອນຈະສອບເດ້ ຍັງສ່ຳນີ້ແຫຼະ ມັນເປັນເປົາເດ້. ເອົາ ເຈົ້າກັບຜູ້ໃສແຫຼະ ເອື້ອຍອັນນັ້ນໄປໃສແຫຼະ ເອື້ອຍ ນີ້ຜູ້ນີ້ກໍໄດ້ ເລືອກກັນເດີ ສອງຄົນຈະເດີ ນີ້ເດ້ ແບ່ງກັນ ແບ່ງກັນໂລດ ແບ່ງກັນເດີ ຈະໄດ້ ຈະພາ ຈະພາ ຢາກຖາມ ແບ່ງກັນເດີ ວ່າດີໃຈບໍ່ ທີ່ໄດ້ຮັບເຄື່ອງ ດີໃຈບໍ່? ດີໃຈ. ດີໃຈ ໃຈແຮງເນາະ ຂອງ FC ລຸງແມັກນະທຸກຄົນນະ ເພິ່ນຝາກມາໃຫ້ FC ເພິ່ນຝາກມາ ໃຫ້ບ່າວໂກມາແຈກ ແຈກເລີຍມື້ນີ້ເນາະ. ນີ້ແຫຼະເຮືອນຊານບ້ານຊ່ອງ ແຈກກັນເດີ ໃຫ້ລູກໃຫ້ຫຼານ ແບ່ງກັນເດີ ໂຕນ້ອຍໂຕໃຫຍ່ໃສ່ບໍ່ຖືກກໍແບ່ງ. ໂຕໃດໃສ່ບໍ່ໄດ້ກໍໃຫ້ຜົວ ຜົວໃສ່ບໍ່ໄດ້ກໍຟາດໃສ່ລະຫົວ. ຕອນນີ້ກໍໄດ້ເຄື່ອງຮຽບຮ້ອຍນະທຸກຄົນນະ ມີມາມ່າ ແລ້ວກະ ເຄື່ອງມືສອງ ທີ່ວ່າບ່າວແມັກເພິ່ນເອົາມາໃຫ້ນະທຸກຄົນນະ ມາແຈກ. ໄປ ດຽວເຮົາໄປເຂົ້າໄປແຈກໃຫ້ເພິ່ນເລີຍນະທຸກຄົນ ໄປ. ໄປ ບັດຂ້ອຍລະບໍ່ເຫັນນະ ຂ້ອຍກໍຖືເຄື່ອງເດ້ນີ້ ນີ້ ນີ້ ເອີ ສະບາຍດີ ເປັນເສື້ອຜ້າ ແລ້ວກະອັນນີ້ເດີ ເອີຍເດີ ມີ ໃຊ່ແຫຼະ ເຈົ້າຂອງເຮືອນນີ້ເນາະ ລົງຄືກັນນີ້ ມີ ກັບນ້ອງກິນ ເອີ ນ້ອງວ່ານີ້ ໂດຍ ໂອ້ ຊື່ຈັ່ງໃດຫະ ຊື່ດົວ ໂດຍ ອໍ ນີ້ເນາະ ເຖິງຜົວເຖິງເມຍເພິ່ນລະມາແລ້ວເນາະທຸກຄົນເນາະ ນີ້ ແລ້ວກະເປັນມາມ່ານີ້ຈາກພະອາຈານເພິ່ນເດີ ຝາກມາໃຫ້ເດີ ຈາກພະອາຈານ ແລ້ວກະປາປ໋ອງນີ້ ຂອງບ່າວນົງ ພະອາຈານຄືກັນເນາະ ພະອາຈານເພິ່ນ ພະອາຈານຄືກັນ ນີ້ເຄື່ອງຈາກ FC ລຸງແມັກ ເພິ່ນຝາກມາໃຫ້ ບ່າວແມັກຈາກປະເທດໄທ ຈາກປະເທດໄທ ບ່າວແມັກເລາະຕະຫຼາດ ບ່າວແມັກເລາະຕະຫຼາດຕະລີ ເພິ່ນຝາກມາໃຫ້ ແລ້ວກະບ່າວໂກມາແຈກໃຫ້ເອື້ອຍທາງໝູ່ບ້ານກັນດອນ ເອີຍ ໝູ່ບ້ານທົ່ງຫວາຍ ເອີຍ ຫຼົງແລ້ວເນາະ ບ້ານທົ່ງຫວາຍ ເມືອງທ່າແຕງນະທຸກຄົນເນາະ ເອົາເຈັບເດ້ ເອົາຫຍັງ ເອົາເລີຍ ເສື້ອຜ້າ ເສື້ອຜ້າ ລອງໃສ່ເບິ່ງ ລອງໃສ່ເບິ່ງເດີ ຖືກກໍໃສ່ ບໍ່ຖືກກໍ ນ້ອຍກໍບໍ່ຈັກຊິອວຍພອນ ເອີ ຕົວໃດມັນນ້ອຍກໍເອົາໃຫ້ເດັກນ້ອຍໃສ່ ຕົວໃດມັນໃຫຍ່ກໍ ບໍ່ຕ້ອງເອື້ອຍ ອວຍພອນກໍໄດ້ ເອື້ອຍ ດຽວໆ ອວຍພອນກໍໄດ້ ນີ້ ຜູ້ນີ້ເປັນຜົວເນາະ ຜູ້ນີ້ເນາະ ເອີ ຊື່ຈັ່ງໃດຫະ ຊື່ບໍ ຊື່ບໍ ເຈົ້າ ອໍ ນີ້ ມື້ນີ້ກະທີມງານເຮົາເອົາເຄື່ອງ ມາໃຫ້ ມາໃຫ້ເດີ ໃຫ້ມາແຈກ ນີ້ເອື້ອຍ ຫຼື ນ້ອງ ລົງເລີຍ ນ້ອງ ນ້ອງຜູ້ນີ້ເນາະ ໂດຍ ໂອ້ ນ້ອງສາວເພິ່ນທຸກຄົນນີ້ ໂອ້ ນີ້ເຮືອນຊານບ້ານຊ່ອງເດີທຸກຄົນເດີ ເວລາຝົນຕົກເພິ່ນກໍໄປນອນເຮືອນນີ້ແຫຼະ ແມ່ນບໍ່ ເຮືອນນ້ອງສາວ ໂອ້ ມັນຮົ່ວເດ້ ເວລາຝົນຕົກ ຝົນຕົກ ຕົກທາງໃດກໍຮົ່ວນັ້ນແຫຼະ ແລ້ວກໍເພິ່ນກໍແລ່ນໄປນອນເຮືອນເອື້ອຍ ແລ້ວມັນເອື້ອຍ ແລ້ວກໍມາແລ່ນມານີ້ອີກ ອໍ ກັບໄປກັບມາ ກັບໄປກັບມາເນາະ ມັນບໍ່ນອນນຳພີ່ນ້ອງເນາະ ນີ້ ສີ່ຄົນນອນ ບ່ອນ ນອນເພິ່ນ ມີສີ່ຄົນນອນ ນີ້ເຂົ້າໜ້ອຍດຽວນີ້ ຫັ້ນບໍ່ ໂອ້ຍ ຍັງສ່ຳນັ້ນບໍ່ເຂົ້າ ສ່ຳນັ້ນເດ້ ໂອ້ ຍັງໜ້ອຍດຽວເນາະ ໄປຂໍນຳເຂົາ ໄປຂໍເອົາບໍ່ ຂໍນຳແມ່ຍ່າເພິ່ນ ໂດຍ ຜົວກໍບ້ານດຽວກັນແມ່ນບໍ່ ຫຼືວ່າບ້ານຕ່າງ ບ້ານ ດອນຊາ ດອນຊາ ຜົວຢູ່ດອນຊາເນາະ ອໍ ເມຍຢູ່ ເມຍຢູ່ນີ້ ຫົວເນາະ ສ້າງຄອບຄົວ 10 ປີແລ້ວ 10 ປີລະ ອໍ ບໍ່ທັນມີຫຍັງເນາະ ບໍ່ມີຫຍັງ ດິນດານຕາຫຍ້າກໍບໍ່ມີ ໄປຈັກພໍ່ຈັກແມ່ເຂົາກໍບໍ່ມີຄືກັນ ເຂົາບໍ່ໃຫ້ ເຂົາກໍທຸກຈົນຄືກັນ ເຮົາກໍມາ ກິນສັກຄ່ຳແລ້ວ ເປັນລ້ຽງເມຍ ເອົາ ກັບກ່ອນເດີ ໄປບ່າວໂກ້ກັບທາງອາຈານຫຼາຍເດີ ມີບ່າວໂກ້ມາແຈກ ແລ້ວກໍບ່າວອານົງ ແລ້ວກໍບ່າວເຈັບ ເປັນເຄື່ອງຫັ້ນຈາກ ອວຍພອນເພິ່ນ ເອີ ເປັນເຄື່ອງຫັ້ນ ນ້ອງເປັນກໍອວຍພອນໃຫ້ເພິ່ນຢູ່ດີມີແຮງ ກໍອວຍພອນບໍ່ເປັນ ເອີ ກໍເອົາ ເວົ້າຕາມກໍໄດ້ ຄັນບໍ່ ເວົ້າຕາມກໍໄດ້ ເວົ້າຕາມຂ້ອຍກໍໄດ້ເດີ ເວົ້າເດີ ໂດຍ ເອົາ ຂອບອົກຂອບໃຈຫຼາຍເດີ ເວົ້າ ຂອບອົກຂອບໃຈຫຼາຍໆ ເອີ ນົບ ເອີ ນົບ ນົບເລີຍ ຂໍໃຫ້ທາງພະອາຈານ ທາງພະອາຈານ ທາງຝັ່ງໄທ ທາງໄທ ທີ່ມອບ ແລ້ວກໍທາງບ່າວແມັກ ບ່າວແມັກ ທີ່ມອບ ແລະທາງບ່າວແມັກ ທາງບ່າວແມັກມອບເຄື່ອງເສື້ອຜ້າບໍ ມອບເຄື່ອງເສື້ອຜ້າ ແລ້ວກໍຂໍໃຫ້ ປາກະປ໋ອງ ມີຫຍັງກໍ ຂໍຂອບອົກຂອບໃຈເດີ ເອີ ເວົ້າ ອາຈານສັງ ບໍ່ຫົວ ບໍ່ ເອີ ບໍ່ຫົວ ເວົ້າໂລດ ບໍ່ຫົວ ເວົ້າເລີຍ ເພິ່ນຈັ່ງ ຮູ້ ຕາມທີ່ຮູ້ເລີຍ ຕາມທີ່ເປັນເລີຍ ເພິ່ນວ່າເຮົາອວຍພອນຈາກໃຈເຮົານະ ແບບອວຍພອນ ເຮົາບໍ່ເຄີຍໄດ້ ເຄີຍໄດ້ຢູ່ບໍ່ນີ້ ເຄີຍໄດ້ບໍ່ແບບນີ້ ບໍ່ ບໍ່ເຄີຍບໍ່ ບໍ່ເຄີຍມີໃຜມາໃຫ້ບໍ່ ຈະອວຍພອນຕາມແບບໃຈພວກເຈົ້າ ແບບເຈົ້າຕື່ນຕັນນະ ເອີ້ນວ່າ ເອີ ໄດ້ເຄື່ອງໝູ່ບໍ່ເຄີຍໃຫ້ເຮົາ ເອີ້ນວ່າຍາກເດ້ເນາະ ແບບ ຍາກເດ້ ເຂົາມາໃຫ້ ຄົນຊິໃຫ້ ຊິເມດຕາ ເອີ້ນວ່າສົງສານ ໂດຍ ແມ່ນແລ້ວ ກໍຊິໄດ້ ໄດ້ຊົງໄດ້ເສື້ອ ໄດ້ໝີ່ ໄດ້ປາປ໋ອງບໍ່ ກະບໍ່ເຄີຍໄດ້ຈັກເທື່ອ ແນວນີ້ກະ ທີ່ໄດ້ມານີ້ກະໄດ້ຂໍຂອບອົກຂອບໃຈຈາກນ້ຳໃຈຂອງຂ້ານ້ອຍ ໂດຍ ໂດຍ ຂ້ານ້ອຍກໍບໍ່ ແທນ ບໍ່ມີຫຍັງຊິຕອບແທນເພິ່ນ ເອີ ກໍອວຍພອນເພິ່ນ ເອີ ໃຫ້ເພິ່ນຢູ່ດີມີແຮງຫັ້ນແຫຼະ ໃຫ້ເພິ່ນຢູ່ດີມີແຮງຄືກັນ ລ່ຳໆລວຍໆ ບໍ ໃຫ້ລ່ຳໆລວຍໆ ເຮັງໆ ຕະຫຼອດຊາດຕະຫຼອດປີ ຕະຫຼອດຊາດຕະຫຼອດປີ ສາທຸເດີ ສາທຸເດີ ສາທຸ ເອີ ເນາະ ພີ່ນ້ອງເອີຍເນາະ ບ່າວນົງກັບບ່າວໂກ້ ບ່າວເຈັບກໍຊິໄດ້ເດີນທາງກັບ ເດີນທາງກັບເດີບາດນີ້ ຈະເດີນກັບ ຂໍໃຫ້ສູ້ໆຕໍ່ເດີ ມີໂອກາດໜ້າທີ່ກໍມາດອກ ມາຢ້ຽມມາຢາມໃໝ່ ມີໂອກາດໜ້າກໍຈຶ່ງມາຢາມອີກຄັ້ງອີກ ວ່າເພິ່ນບໍ່ມີຖ້ວຍແຫຼະເນາະ ບໍ່ມີຖ້ວຍມີບ່ວງ ນີ້ມາໃຫ້ພີ່ນ້ອງເອີຍເນາະ ນະ ຂອບອົກຂອບໃຈຫຼາຍ ຂອບອົກຂອບໃຈ ດຽວເຮົາກັບກ່ອນເດີ ກັບກ່ອນເດີ ຢູ່ດີມີແຮງ ນີ້ແຫຼະທຸກຄົນນີ້ ທີມງານເຮົາກໍຈະໄດ້ກຽມກັບແລ້ວເນາະ ນີ້ ນີ້ກໍເຮືອນຊານບ້ານຢູ່ຂອງເນາະທຸກຄົນເນາະ ນີ້ໄປເບິ່ງນຳກັນ ກ່ອນຊິກັບເຮົາໄປເບິ່ງກ່ອນເນາະທຸກຄົນເນາະ ປຶດໂທ້ ເບິ່ງຕິ ເບິ່ງນີ້ ທາງດ້ານເທິງກໍເພິ່ນກໍເອົາຜ້າບັດເອົາເນາະທຸກຄົນເນາະ ເຫັນບໍ່ ປູຜ້າບັດ ແອບກໍດ້ວຍຜ້າກະຕີນີ້ແຫຼະ ປູໂທ້ ເບິ່ງເສົາພຸ້ນເອີຍ ນີ້ແຫຼະທຸກຄົນ ເຮືອນຊານບ້ານຢູ່ຂອງເພິ່ນ ຂອງເອື້ອຍເພິ່ນເນາະ ນີ້ທຸກຄົນ ຈາກນີ້ພວກເຮົາກໍຊິໄດ້ກັບໄປແຈກທີ່ໝູ່ບ້ານ ລືມແລ້ວເນາະ ຈັກໝູ່ບ້ານຫຍັງແດ່ ດຽວເຮົາໄປຕິດຕາມນຳກັນເລີຍເນາະທຸກຄົນນະ ນີ້ເຄື່ອງຍັງເຄື່ອງທີ່ບ່າວແມັກເພິ່ນເອົາມາໃຫ້ຈາກຝັ່ງໄທ ແລ້ວກະ FC ຂອບຄຸນຂອບບຸນຫຼາຍເນາະ ທີ່ FC ເພິ່ນຝາກມາໃຫ້ບ່າວໂກເນາະທຸກຄົນເນາະ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລ້ວເຈີກັນ EP ໜ້າເນາະທຸກຄົນເນາະ.